ສະບາຍດີທຸກຄົນເນາະ, ມື້ນີ້ຊິມາຣີວິວເນາະ ເວັບໄຊໃໝ່ເນາະ Algo Prime ເນາະ, ເຊິ່ງເປັນເວັບໄຊທີ່ຕອນນີ້ເນາະ ເພິ່ນມີເຄື່ອງມືຟຣີເນາະ ໃນການໃຫ້ທຸກຄົນໃຊ້ງານໄດ້ເນາະ. ດຽວເປັນແບບໃດເນາະ ດຽວເຮົາໄປເບິ່ງກັນເລີຍເນາະ. ໜ້າຕາຂອງເພິ່ນກໍຈະປະມານນີ້ເນາະທຸກຄົນເນາະ, Algo Prime ເນາະ ໂຕນີ້ເນາະ. ເພິ່ນກໍຈະມີເອີ້ນວ່າໂປຣດັກເນາະ ຫຼາກຫຼາຍເນາະ. ຂັ້ນຕອນແລກທຸກຄົນເຂົ້າມາແລ້ວເນາະ ທຸກຄົນຕ້ອງໄປເນາະ Verify ເນາະ ໂຕເອງໃຫ້ຮຽບຮ້ອຍເນາະ, ເຊິ່ງຂັ້ນຕອນກໍຈະໃຊ້ບັດປະຈຳໂຕຂອງເຮົາກໍໄດ້ ຫຼື ພາສປອດກໍໄດ້ເນາະ. ດຽວຜູ້ໃດບໍ່ເຂົ້າໃຈກໍສາມາດເບິ່ງຄລິບເນາະ ສະໝັກໄດ້ເນາະ ທີ່ YouTube ຊ່ອງນີ້ເລີຍເນາະ. ມັນກໍຈະມີ Tool ເນາະ, ເຊິ່ງ Tool ກໍຈະເປັນເນາະ ເອີ້ນວ່າໂປຣດັກເນາະ ໂປຣດັກ ຫຼືວ່າ Indicator ທີ່ຊ່ວຍໃນການເທຣດເນາະ, ເຊິ່ງຕອນນີ້ເພິ່ນມີແຈກຟຣີຢູ່ ໂອ້ໂຫ ຫຼາຍໂຕເລີຍເນາະທຸກຄົນເນາະ, ຫຼາຍໂຕເລີຍເນາະ, ບໍ່ວ່າຈະເປັນ Premium Discount Zone ເນາະ, ບໍ່ວ່າຈະເປັນ Market Structure ເນາະ ໄວ້ເບິ່ງຕະຫຼາດ. ໂອ້ໂຫ ເຄື່ອງມືໂຕນີ້ບອກເລີຍວ່າເປັນໂຕໜຶ່ງທີ່ເຮົາຈະໃຊ້ເນາະ. ແລ້ວກະ Market Section ເນາະ, ໂຕນີ້ກໍຈະເບິ່ງພວກ Time Zone ເນາະ ຂອງແຕ່ລະຕະຫຼາດ ເປີດຕອນໃດ ປິດຕອນໃດ. ຕໍ່ມາຄື Sentiment Dashboard ເນາະ, ໂຕນີ້ກໍຈະເປັນເຄື່ອງມືທີ່ຊ່ວຍເນາະ ບອກເນາະ ເອີ້ນວ່າແນວໂນ້ມຂອງຕະຫຼາດເນາະ ແຕ່ລະ Time Frame ຂອງແຕ່ລະຄູ່ເງິນເນາະ, ກໍຈະເຫັນແບບໜ້າຕາແບບນີ້ເລີຍເນາະ. ຕໍ່ມາ Stochastic ເນາະ, ເຊິ່ງຂອງເພິ່ນນີ້ຈະເປັນແບບໃໝ່ເນາະ, ກໍຄືເປັນ Triple Time Frame ເນາະ ຫຼືວ່າເປັນ Sto ເນາະ ສາມແບບ ສາມ Time Frame ເນາະ, ໃຫ້ເຮົາເບິ່ງພ້ອມກັນເລີຍ ບໍ່ຕ້ອງສະຫຼັບໄປສະຫຼັບມາເນາະ. ຕໍ່ມາຄື Engulfing Pattern ເນາະ, ໂອ້ໂຫ ໂຕນີ້ບອກເລີຍວ່າຖືກໃຈເຮົາ ເພາະວ່າໂດຍປົກກະຕິເຮົາກໍໃຊ້ຢູ່ແລ້ວເນາະ, ເຊິ່ງເປັນຮູບແບບການກັບໂຕທີ່ Win Rate ສູງທີ່ສຸດຂອງບັນດາແທ່ງທຽນ. ຕໍ່ມາຄື FX Risk Control ເນາະ, ໂຕນີ້ກະເອີ້ນວ່າເປັນການຈັດການຄວາມສ່ຽງເນາະ, ກະລອງເຂົ້າໄປໃຊ້ງານເບິ່ງເນາະ. ກະຕໍ່ມາກໍຈະເປັນ Crypto ເນາະ Risk Calculator ເນາະ, ໂຕນີ້ກະເປັນການຄຳນວນເນາະ ຂອງພວກຄຣິບໂຕເນາະ, ສຳລັບສາຍຄຣິບໂຕກະລອງໂຫຼດໄປໃຊ້ເບິ່ງເນາະ. ຕໍ່ມາກໍຈະເປັນ Volume ເນາະ, ໂຕນີ້ເນາະ ເຄື່ອງມື Volume ເນາະ ທີ່ບອກໃນແຮງຊື້ ຫຼື ແຮງຂາຍເນາະ ວ່າຝັ່ງໃດມາຫຼາຍເນາະ. ຕໍ່ມາເນາະ Up Down Volume ເນາະ, ໂຕນີ້ເນາະ ກໍຈະເປັນ Volume ທີ່ໃຊ້ເບິ່ງເນາະ ແຮງຊື້ແຮງຂາຍເນາະ. ໂຕເມື່ອກີ້ນີ້ອາດຈະເປັນໂຕວັດເນາະ ວ່າຝັ່ງຊື້ ຫຼື ຝັ່ງຂາຍ ຝັ່ງໃດຫຼາຍເນາະ, ແຕ່ໂຕນີ້ກໍຈະເປັນເສັ້ນກາບເນາະ, ລັກສະນະອາດຈະເປັນແບບນີ້ເນາະ. ຕໍ່ມາໂຕນີ້ຈະເປັນ Full Package ເລີຍເນາະ, ກໍຄືເປັນແພັກເກັດທີ່ລວບລວມເນາະ ສິນຄ້າເນາະ ຫຼາຍໆໂຕເຂົ້າໃນແພັກເກັດດຽວກັນ. ເຮົາສາມາດເຂົ້າເບິ່ງເລີຍເນາະ, ອັນນີ້ກໍຄື Category ຂອງເພິ່ນເນາະ, ກໍຈະມີ Gold ເນາະ Swing Trade ເນາະ Signal ເນາະ Price Action ເນາະ Trend Following ເນາະ, ແລ້ວກະມີ Market Structure ເນາະ, ແລ້ວກະ Momentum ເນາະ. ເນາະ ເພິ່ນກໍຈະບອກວ່າມີຫຍັງແດ່ເນາະ, ກໍຈະມີໂປຣດັກໂຕນີ້ເນາະ ທີ່ໄວ້ບອກວ່າຈະຊື້ຢູ່ໃສ ແລ້ວກໍຈະຂາຍຢູ່ໃສເນາະ. ໂອ້ ເພິ່ນຂຽນດີເທວລະອຽດເລີຍທຸກຄົນເນາະ, ຖ້າແບບແປບໍ່ເປັນກໍ copy ໄປ translate ໄດ້ເນາະ. ເນາະ ບອກລາຍລະອຽດເລີຍວ່າວິທີໃຊ້ງານແບບໃດ, ການປັບ ປັບໄດ້ເລີຍເນາະ, ເຊິ່ງເຮົາສາມາດປັບແລ້ວກໍຕັ້ງຄ່າເນາະ ໃຫ້ເທົ່າກັບເຮົາໄດ້ເລີຍເນາະ. ຈະມີໂຊນພວກ Demand Supply Zone ໄດ້ອີກເນາະ, ເນາະ ກໍຈະບອກເນາະ ພວກ High ເນາະ Day Week ເນາະ Month ເນາະ. ແລ້ວກໍອະທິບາຍເລື່ອງຂອງເສັ້ນເນາະ Upper Band ເນາະ Middle Band ແລ້ວກໍ Lower Band ເນາະ ຕອນນີ້ເນາະ. ແລ້ວກໍຈະມີໂຕນີ້ເນາະ ໂຕນີ້ເນາະ Trend Follow ເນາະ ຫຼືວ່າ Trend Channel ເນາະ. ກໍຈະມີເຄື່ອງມືໂຕນີ້ບອກເນາະວ່າ ຝັ່ງໃດທີ່ຄວນຖື ຫຼືວ່າຄວນຫຼິ້ນຝັ່ງໃດເນາະ, ຝັ່ງ Buy ແລ້ວກໍຝັ່ງ Sell ເນາະ. ແລ້ວກໍສາມາດປັບຕັ້ງຄ່າຫຼາຍໆຢ່າງ, ເພິ່ນກໍສອນເບິດເລີຍເນາະທຸກຄົນເນາະ. ເພິ່ນກໍຈະສອນເບິດເລີຍເນາະ. ໂຕນີ້ເຮົາກໍສາມາດເຂົ້າມາ Subscribe ເນາະ, ເຮົາຈະດຶງຂໍ້ມູນໂຕນີ້ເນາະ ເຂົ້າໄປໃຊ້ໃນ TradingView ເນາະທຸກຄົນເນາະ. ກໍຖືວ່າເປັນເຄື່ອງມືທີ່ແບບຫຼາກຫຼາຍເນາະທຸກຄົນເນາະ. ຕອນນີ້ເພິ່ນແຈກຟຣີເນາະ ໃຫ້ໃຊ້ຢູ່ 10 ໂຕເນາະ, ແລ້ວກະມີເນາະ ໃຫ້ Subscribe ຢູ່ສີ່ໂຕເນາະ ສີ່ໂຕ, ລວມໆກໍຄື 14 ໂຕເນາະ ໂປຣດັກທີ່ເພິ່ນເປີດມາເນາະ. ອັນນີ້ຕອນນີ້ເວັບໄຊເພິ່ນເປີດມາຍັງບໍ່ຮອດອາທິດໃດທຸກຄົນເນາະ. ຫຼັກໆເນາະ ກໍຄືຈະມີ Tool ເນາະ ແລ້ວກໍມີ Trading Bot ເນາະ ໜ້າສົນໃຈ ໜ້າສົນໃຈ. ເນາະ ແລ້ວກໍຈະມີ Expert Advisor ເນາະ ແລ້ວກະມີ Data Trading ເນາະ ແລ້ວກະ Pricing ເນາະ ຕົວນີ້ເນາະ. ຫຼັກໆກໍຈະມີສີ່ໂຕເນາະທຸກຄົນເນາະ ທີ່ແບບຄ່ອນຂ້າງເປັນປະໂຫຍດເລີຍເນາະ. ບໍ່ວ່າຈະເປັນ Trading Bot ແບບນີ້ບໍ່ເນາະ ກໍອາດຈະເປັນເຄື່ອງມືທີ່ຊ່ວຍເນາະ ໃນເລື່ອງຂອງການເທຣດໄດ້ດີເລີຍເນາະ. ແລ້ວກະ Expert Advisor ເນາະ ຕົວນີ້ມັນຫຍໍ້ມາຈາກ EA ເນາະທຸກຄົນເນາະ ແຕ່ວ່າຕອນນີ້ຍັງບໍ່ມີເນາະ ຕອນນີ້ເພິ່ນເປີດແຄ່ໂຕ Product ເນາະ ຊ່ອງອື່ນຍັງບໍ່ມີເນາະ. ດຽວເພິ່ນຈະມີການເປີດໂຕມາເປັນແບບໄຕມາດເນາະ ກໍຈະມີການອັບເດດແລ້ວກໍເພີ່ມເນາະ ເພາະວ່າເວັບໄຊຕົວນີ້ເນາະ ກໍເປັນເວັບໄຊໜຶ່ງເນາະ ທີ່ເພິ່ນເຮັດແບບ global ເລີຍ ກໍຄືຈະເຮັດຂາຍແບບທົ່ວໂລກເລີຍເນາະ ແລ້ວກໍເຮັດໃຫ້ທຸກຄົນ ບໍ່ວ່າຢູ່ໃສກໍສາມາດທີ່ຈະໃຊ້ງານໄດ້. ເພິ່ນອາດຈະມີການພັດທະນາ ແລ້ວກໍເພີ່ມເນາະ ໂຕ EA ຫຼືເຄື່ອງມືເນາະ ມາຊ່ວຍໄດ້ຫຼາຍເລີຍເນາະ ໄດ້ຫຼາຍເລີຍ. ດຽວຈະພາທຸກຄົນໄປເບິ່ງເນາະ ໂຕທີ່ເພິ່ນໃຫ້ໃຊ້ຟຣີກ່ອນເນາະ ວ່າ ເຮີ້ຍ ມັນສາມາດໃຊ້ງານໄດ້ບໍ່ ແລ້ວເຮົາຈະເທຣດ ແລະ ປະຍຸກໃຊ້ກັບມັນແບບໃດ. ເຊິ່ງຂັ້ນຕອນເນາະ ຫຼັງຈາກທີ່ທຸກຄົນເນາະ Verify ເນາະ ຫຼືວ່າສະໝັກລຽບຮ້ອຍເນາະ ຢືນຢັນຕົວຕົນ ສາມາດທີ່ຈະເຂົ້າມາ ແລ້ວກໍດຶງເຄື່ອງມືຕົວນີ້ເນາະ ອອກໄປໃຊ້ໄດ້ເລີຍເນາະ. ກົດເຂົ້າໄປທີ່ເຄື່ອງມືເລີຍເນາະທຸກຄົນເນາະ ກົດເຂົ້າໄປທີ່ເຄື່ອງມືເນາະ. ຖ້າມັນມີເນາະ ບັດ ເຮົາກໍສາມາດທີ່ຈະເບິ່ງລາຄາໄດ້ເນາະ ແຕ່ຖ້າຕົວນີ້ມັນຟຣີເນາະ ກໍກົດທີ່ຟຣີເລີຍເນາະທຸກຄົນເນາະ. ຫຼັງຈາກນັ້ນມາເນາະ ເພິ່ນກໍຈະບອກລາຄາເນາະ ເຊິ່ງຕົວນີ້ກໍຟຣີເນາະ ກໍຄື 0 ຫຼຽນເນາະ. ຫຼັງຈາກນັ້ນເຮົາກໍຕ້ອງມາກົດເນາະ ຍອມຮັບເນາະ ຫຼືວ່າ I agree. ຫຼັງຈາກນັ້ນກໍສຳເລັດລຽບຮ້ອຍເນາະ. ບັນດາເຄື່ອງມືທີ່ເຮົາຕ້ອງການເນາະ ມັນຈະຂຶ້ນມາຢູ່ທີ່ໜ້ານີ້ເນາະ ກໍຄືເປັນ Active Product ເນາະ Active Product ເນາະ. ສ່ວນ Product ທີ່ໝົດອາຍຸກໍຈະຢູ່ດ້ານລຸ່ມເນາະ ເຊິ່ງຕອນນີ້ບໍ່ມີເນາະ. ເຮົາກົດເຂົ້າໄປເລີຍທີ່ Market Section ເນາະ ຕົວນີ້ເນາະ ເຮົາກົດເຂົ້າໄປເລີຍເນາະ. ຫຼັງຈາກເຮົາກົດເຂົ້າມາປຶບ ມັນຈະເດ້ງໜ້າ TradingView ຂຶ້ນມາເນາະ. ຫຼັງຈາກນັ້ນກໍໃຫ້ເຮົາເນາະ ພິມຊື່ເນາະ TradingView ຂອງເຮົາເນາະ. ເຮົາກໍຈະພິມຊື່ເນາະ TradingView ຂອງເຮົາເນາະ. ຫຼັງຈາກນັ້ນກໍລຽບຮ້ອຍແລ້ວເນາະທຸກຄົນເນາະ. ຫຼັງຈາກທີ່ເຮົາກົດລຽບຮ້ອຍເນາະ ດຶງເຄື່ອງມືທີ່ເຮົາຕ້ອງການເຂົ້າມາເນາະ. ຫຼັງຈາກນັ້ນເຮົາກໍຈະໄປເຂົ້າສູ່ໜ້າ TradingView ກັນເລີຍເນາະ. ຕອນນີ້ເຮົາກໍມາສູ່ໜ້າ TradingView ລຽບຮ້ອຍແລ້ວເນາະທຸກຄົນເນາະ. ເຊິ່ງເຄື່ອງມືຕ່າງໆເນາະ ມັນຈະຢູ່ທີ່ຜູ້ທີ່ໄດ້ຮັບເຊີນເທົ່ານັ້ນ ຫຼືວ່າຊ່ອງທີ່ເປັນກະແຈເນາະ. ໃຫ້ທຸກຄົນເຂົ້າທີ່ Indicator ເນາະ ເຂົ້າທີ່ Indicator ແລ້ວກໍກົດທີ່ສະເພາະຜູ້ໄດ້ຮັບເຊີນເທົ່ານັ້ນ ຫຼືວ່າມັນຈະຂຽນວ່າ Script ເນາະ Script ເນາະ. ຫຼັງຈາກນັ້ນມັນຈະເປັນເຄື່ອງມືຂຶ້ນມາເຕັມເລີຍເນາະທຸກຄົນເນາະ ຕົວໃດທີ່ເຮົາໄດ້ຮັບເຊີນເນາະ. ເຊິ່ງຕົວນີ້ກະຈະມີຫຼາກຫຼາຍເລີຍເນາະ ວ່າຈະເປັນເຄື່ອງມືທີ່ເຮົາໃຊ້ຢູ່ເນາະ Easy Money Pro Gold Sniper ເນາະ ແຕ່ເຮົາຈະມາໂຟກັສທີ່ເຄື່ອງມືຕົວໃໝ່ກັນດີກວ່າເນາະ. ເຊິ່ງເຄື່ອງມືຕົວໃໝ່ເນາະ ເພິ່ນຈະຂຽນວ່າ Algo Prime ເນາະ ຕາມດ້ວຍຊື່ເນາະຂອງເຄື່ອງມືນັ້ນໆ ເຊັ່ນ Engulfing ເນາະ ໃຫ້ເຮົາກົດໜຶ່ງຄັ້ງເນາະທຸກຄົນເນາະ ກົດໜຶ່ງຄັ້ງ ມັນຈະຂຶ້ນມາທີ່ໜ້າເວັບເນາະ ກໍກົດເລີຍເນາະ ໃຫ້ກົດເນາະ. ຖ້າກົດມາແລ້ວທຸກຄົນເປັນ ເອີ້ນວ່າໝາຍທ້ວງແບບນີ້ເນາະ ໃຫ້ທຸກຄົນລົບອອກ ແລ້ວກໍໄປເພີ່ມໃໝ່ໄດ້ເລີຍນະທຸກຄົນເນາະ. ຫຼືວ່າຖ້າຍັງບໍ່ໄດ້ອີກເນາະ ແນະນຳໃຫ້ທຸກຄົນເນາະ ແນະນຳໃຫ້ທຸກຄົນອອກຈາກເຄື່ອງມືແລ້ວກໍເຂົ້າໃໝ່ເນາະ ຫຼືວ່າອອກຈາກ TradingView ເນາະ. ໂອເຄເນາະ ຫຼັງຈາກນັ້ນເນາະ ທຸກຄົນສາມາດທີ່ຈະເອີ້ນມາໃຊ້ໄດ້ເລີຍເນາະ. ແຕ່ໂດຍປົກກະຕິເນາະ ຄົນທີ່ບໍ່ໄດ້ໃຊ້ເນາະ ເຄື່ອງມື ຫຼືວ່າບໍ່ໄດ້ຊື້ TradingView ຕົວນີ້ເນາະ ມັນກໍຈະໃຊ້ໄດ້ສອງໂຕເນາະ. ສະນັ້ນກໍພະຍາຍາມເອີ້ນໃຊ້ແຄ່ສອງໂຕເນາະ. ແຕ່ວິທີການໃຊ້ງານນີ້ ຫຼັກໆກໍຈະມີແຄ່ສອງໂຕເນາະ ນັ້ນກໍຄື Market Structure ໜຶ່ງເນາະ ສອງມາກະຈະເປັນ Engulfing ເນາະ ສາມມາກະອາດຈະເປັນ Premium Discount Zone ເນາະ ເພື່ອແບ່ງວ່າໂຊນໃດຖືກ ໂຊນໃດແພງເນາະ. ສະນັ້ນນີ້ ເວລາທີ່ເກີດເນາະ Structure ໃຫ້ເຮົາຕີໂຄງສ້າງເນາະທຸກຄົນເນາະ High ເນາະ ເພິ່ນຈະບອກ High ກັບ Low ເນາະ ໃຫ້ເຮົາຕີເນາະ. ສະນັ້ນນີ້ ວິທີການກໍຄື Premium ກັບ Discount ເນາະ ໃຫ້ເຮົາວັດເລີຍວ່າ 50% ນັ້ນຢູ່ໃສເນາະ 50% ນັ້ນຢູ່ ດຽວເຮົາລອງເນາະ ເຮົາລອງຍ້ອນກັບເບິ່ງ ແຖວໆນີ້ເນາະທຸກຄົນເນາະ ແຖວໆນີ້ເລີຍ Premium Discount Zone ນະເນາະ. ເຮົາກໍຈະໄດ້ລະ ເຮົາກໍຈະໄດ້ໜຶ່ງເນາະ ໂຄງສ້າງເປັນຂາຂຶ້ນ ເຮົາຫຼິ້ນໜ້າບາຍເນາະ, ສອງ ຈຸດທີ່ເຮົາຈະບາຍເນາະ ແຖວໆນີ້ເນາະ ແຖວໆເສັ້ນນີ້ເນາະ ລົງມາດ້ານລຸ່ມເນາະ. ສະນັ້ນນີ້ ສາມເນາະ ສິ່ງທີ່ເຮົາຈະລໍກໍຄືເຮົາຈະລໍໃຫ້ເກີດເນາະ engulfing ເນາະ engulfing ເນາະ ເຊິ່ງເປັນສີຂຽວເດີທຸກຄົນເດີ ມັນຈະມີສີແດງເປັນຝັ່ງເຊລ ສີຂຽວເປັນຝັ່ງບາຍເນາະ. ສະນັ້ນກໍແຄ່ລໍ engulfing ເກີດເນາະທຸກຄົນເນາະ. ເນາະ ມາຮອດຈຸດຂອງເຮົາປຶບເນາະ ເກີດ engulfing ເນາະ ເຮົາສາມາດເຂົ້າໄດ້ເລີຍເນາະທຸກຄົນເນາະ ເຂົ້າໄດ້ເລີຍເນາະ. ສ່ວນ SL ຂອງເຮົາອາດຈະວາງຢູ່ໃຕ້ເນາະ ຂອງ engulfing ກໍໄດ້ເນາະທຸກຄົນເນາະ. ເວລາມັນເກີດແລ້ວປຶບເນາະ ມັນຈົບແທ່ງ ມັນກໍຈະເກີດ ເຮົາເຂົ້າໄດ້ເລີຍເນາະ ຫຼັງຈາກຈົບແທ່ງເນາະ ແລ້ວກໍວາງ SL ຢູ່ກ້ອງສະວິງເນາະ ຫຼືວ່າກ້ອງແທ່ງທຽນຂອງ engulf ເນາະ ຫຼືຜູ້ໃດຈະຫຼິ້ນ market structure ກໍອາດຈະວາງຢູ່ລຸ່ມເນາະ ແຕ່ວ່າມັນໄກເກີນໄປເນາະທຸກຄົນເນາະ. TP ກໍອາດຈະເບິ່ງທີ່ high ເດີມໄປກ່ອນເນາະ. ອັນນີ້ກໍ ເທຣດນີ້ກໍໄດ້ 1 ຕໍ່ 1.8 ເນາະ ດຽວເຮົາໄປເບິ່ງກັນເບິ່ງເນາະ. ກໍຮຽບຮ້ອຍເນາະ TP ໄປຮຽບຮ້ອຍເນາະ. ຖ້າທະລຸເນາະ ທຸກຄົນອາດຈະປິດເຄິ່ງໜຶ່ງ ແລ້ວກໍຖືຕໍ່ ອັນນັ້ນເປັນຄວາມຮູ້ຂອງເຮົາເນາະ ເປັນ ເອີ້ນວ່າທັກສະທີ່ເຮົາຈະຍືດຫຍຸ່ນກັບມັນເນາະ ຍືດຫຍຸ່ນກັບມັນເນາະ. ຫຼັງຈາກທີ່ກາຟເກີດ CHoCH ໄປແລ້ວເນາະ ເຮົາກໍແຄ່ລໍເນາະທຸກຄົນເນາະ ລໍໃຫ້ກາຟຍ້ອນກັບມາ ແລ້ວກໍເກີດ engulf ເນາະ. ເຊິ່ງຊຸດນີ້ເນາະ ກວ່າທີ່ມັນຈະເກີດ engulf ເນາະ ຢູ່ດ້ານເທິງເນາະທຸກຄົນເນາະ ຢູ່ດ້ານເທິງ ຊຸດນີ້ເລີຍເນາະ ຊຸດນີ້ເນາະ ຊຸດນີ້ເລີຍເນາະ ກວ່າທີ່ຈະເກີດ engulf ເນາະ ກໍຊຸດນີ້ເລີຍເນາະ. ມັນຂຶ້ນໄປສູງເນາະທຸກຄົນເນາະ ອາດຈະແນະນຳໃຫ້ບໍ່ເຂົ້າເນາະ. ຊຸດທີ່ຈະເຂົ້າກໍຄືລໍຊຸດທີ່ມັນຫຍໍ້ໂຕລົງມາເນາະ ແລ້ວກໍເກີດ engulf ງາມໆແບບນີ້ເນາະ. ເຮົາອາດຈະເຂົ້າຈັງຫວະແບບນີ້ກໍອາດຈະດີກວ່າເນາະ. ສ່ວນ TP ກໍອາດຈະ TP ແຖວໆ high ເນາະ high ຂອງມັນເນາະ. ທຸກຄັ້ງທີ່ເກີດ engulf ນີ້ເນາະ ທີ່ສຳຄັນກໍຄືທຸກຄົນຕ້ອງບໍ່ຫຼິ້ນສວນເທຣນນະ. ຖ້າຫຼິ້ນສວນເທຣນນີ້ເກີດ engulf ກໍຈະຂຶ້ນໄປຕໍ່ເນາະ ເນາະ. ແຕ່ຊຸດທີ່ງາມແທ້ໆເນາະ ແນະນຳໃຫ້ເນາະ ແນະນຳໃຫ້ຫຼິ້ນຊຸດທີ່ມັນຫຍໍ້ໂຕເນາະ ຫຍໍ້ໂຕ ແລ້ວໄປ TP ທີ່ high ເດີມເນາະ. ໃນລັກສະນະແບບນີ້ກໍຈະງາມກວ່າເນາະທຸກຄົນເນາະ. ເນາະ ກາຟຂຶ້ນປຶບ ຫຍໍ້ເນາະ ເຮົາຈຶ່ງເຂົ້າເນາະ ຂຶ້ນປຶບເນາະ. ອັນນີ້ຄືລະຫວ່າງທາງເນາະ ຍັງບໍ່ໄດ້ຫຍໍ້ເນາະ ຫຍໍ້ລົງຈັ່ງຄ່ອຍເຂົ້າເນາະ ກໍຈະງາມຫຼາຍກວ່າເນາະ. ສະນັ້ນຊຸດນີ້ຄືກັນເນາະ ລໍຖ້າໃຫ້ກາຟຫຍໍ້ລົງມາ ເກີດ engulf ບາຍຂຶ້ນໄປແບບນີ້ເນາະ ກໍຈະເປັນລັກສະນະນີ້ເນາະ. ສະນັ້ນນີ້ ອັນດັບແລກໃຫ້ທຸກຄົນເບິ່ງໂຄງສ້າງກ່ອນເນາະ ທຸກຄົນເນາະ. ດຽວເຮົາຈະມາສະຫຼຸບເບິ່ງເນາະ ວິທີການໃຊ້ນີ້ຈະມີສາມໂຕເນາະທຸກຄົນເນາະ ຫຼືຈະໃຊ້ແຄ່ສອງໂຕກໍໄດ້ເຊັ່ນດຽວກັນເນາະ. ແຕ່ຖ້າສາມໂຕ Village ກໍຈະດີກວ່າເນາະ ກໍຄືໜຶ່ງ Market Structure ເນາະ ໃຫ້ເບິ່ງໂຄງສ້າງກ່ອນວ່າມັນມີການ CHoCH ຫຼືມີການ BOS ຫຼືວ່າ BOS ເນາະ ໄປທາງໃດເນາະ ໃຫ້ເລືອກຫຼິ້ນທາງນັ້ນ. ເຊັ່ນ ມັນເກີດທາງຝັ່ງບາຍເນາະ ໃຫ້ເຮົາຫຼິ້ນຝັ່ງໜ້າບາຍ. ສອງມາເນາະ ວັດເນາະ ໂຊນ Discount Premium ເນາະ ໃຫ້ເຮົາຫຼິ້ນເນາະ ໂຊນທີ່ຕ່ຳກວ່າເນາະ ຫຼືວ່າໂຊນ Discount ກໍຄືໂຊນບາຍເນາະ ໂຊນ Premium ກໍຄືໂຊນເຊລເນາະ. ໃຫ້ເຮົາວັດຮຽບຮ້ອຍວ່າ ຈຸດໃດທີ່ຄວນໜ້າບາຍເນາະ. ສາມເນາະ ໃຫ້ມັນເກີດ Engulfing ແບບນີ້ເນາະ Engulf ແບບນີ້ ແລ້ວກໍເຂົ້າເນາະ. ສີ່ເນາະ ກໍຄືໄປ TP ແຖວໆ High ເດີມ SL ຢູ່ກ້ອງ Low ເນາະ ກໍຄືຈົບເລີຍເນາະ. ອັນນີ້ກໍຄືວິທີການແບບວ່າໃຊ້ງານເນາະ ເຄື່ອງມືເນາະ ຟຣີໃນ Algo Prime ເນາະ. ຖ້າຜູ້ໃດມັກເນາະ ແລ້ວກໍໄປໂຫຼດເອົາມາໃຊ້ໄດ້ເລີຍເນາະ. ດຽວມື້ໜ້າເນາະ ຕຸ້ຍຈະມາຣີວິວເນາະ ໂຕທີ່ Subscribe ຫຼືວ່າໂຕທີ່ໄດ້ຈ່າຍເງິນເນາະ ວ່າ ເຮີ້ຍ ມັນຈະເປັນແບບໃດ ມັນຈະໃຊ້ດີສ່ຳໃດເນາະ. ດຽວເຈີກັນເນາະ ໃນຄລິບຖັດໄປເນາະ.